ນີ້ແມ່ນພາຍໃນຄອບຄົວນີ້ ມີລູກຊາຍລະ. ເລືອກນັ່ງຕາມສະບາຍ. ເຮົາບໍ່ເຫັນຍ່າງໄປທາງນັ້ນ ຄືວ່າຍ່າງ ເອົາ ເຊີນນັ່ງ ເຊີນນັ່ງ. ເອົາ ເຊີນ ເຊີນ. ເອົາ ເຊີນ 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 ເຊີນທາງໃນເດີ. ນັກສືບເປີດມື້ນີ້ ບໍ່ແມ່ນນັກສືບ ພີ່ນ້ອງ ເພິ່ນມາພ້ອມນັກສືບ ນອກຈາກວ່າຢູ່ດີມີແຮງ ເຕີມກໍໄດ້ ເພິ່ນວ່າ ໄອ້ເບີດບໍ່ມາ ໄອ້ເບີດ ໄອ້ເບີດມາກ່ອນ. ອັນນັ້ນໄດ້ແລ້ວ. ແຕ່ວ່າລຳວົງສາມັກຄີນີ້ກໍຈະຫຼາຍເປັນພະຍານ ຫຼັງຈາກເຈົ້າພາບໄປສ້າງບຸນໃຫ້ແກ່ງານດອງໃນມື້ນີ້ເນາະ ກະເວົ້າຫຼາຍກໍຢ່າຫ່າງ ທາງເຈົ້າພາບບໍ່ເວົ້າຫຼາຍຢ່າຫ່າງ ຄັນເວົ້າໄປຫຼາຍກໍເສຍສາເສຍເວລາ ຂໍເຊີນຜູ້ກຽດເຊີນບັນດາແຂກປະທານລົງມືຮັບປະທານອາຫານທ່ຽງ. ຫຼັງຈາກຮັບປະທານອາຫານແລ້ວ ກໍຢ່າຟ້າວຍັບຂາຊ້າຍ ຢ່າຟ້າວຍ້າຍຂາໜີ ຂໍເຊີນຜູ້ກຽດເຊີນຮ່ວມມ່ວນຊື່ນ ເພື່ອເປັນສິລິມົງຄຸນໃຫ້ແກ່ຄູ່ວິວາ ເປັນກຽດໃຫ້ແກ່ເຈົ້າພາບ ຂໍເຊີນຜູ້ກຽດເຊີນ ຂໍຂອບໃຈ. ພຸ້ນ ເອົາເປັບຊີໃຫ້ເພິ່ນຈັກສອງຕຸກ ໃຫ້ເພິ່ນຍົກເລີຍເດີ. ຟ້ອນຍັງງາມຄືເກົ່າຢູ່ ແມ່ເຖົ້າຂ້ອຍນີ້. ໂອ້ຍ ປີກາຍເຫັນກໍສ່ຳນີ້ ປີໜ້າເຮັດຊິສ່ຳໃດ ຂ້ອຍວ່າ ຄັນປີໜ້ານີ້ ປີໜ້າແຮງອ່ອນກວ່ານີ້ເດີ ເພິ່ນຟ້ອນ ຂ້ອຍວ່າ. ຄັນຟ້ອນສາລະວັນເຕ້ຍລົງນີ້ ຄືຊິພໍດີຄັກເນາະ ແມ່ເຖົ້າໃຫຍ່ເນາະ. ເອົາ ມາປ່ຽນບັນຍາກາດກັນຕື່ມ ບັນຍາກາດບໍ່ທັນໃຫ້ໄດ້ມ່ວນໄດ້ຊື່ນກັນຕື່ມ. ເອົາ ລຳວົງສາມັກຄີ ລອບນີ້ຂໍຈັດເປັນກຽດໃຫ້ແກ່ທາງເຈົ້າພາບອີກສາກ່ອນ. ຂໍເປັນເຈົ້າພາບຝ່າຍຍິງບາດນີ້. ເອົາ ເຈົ້າພາບຝ່າຍຍິງກັນສາກ່ອນ ໃຫ້ຄ່ອຍໆມ່ວນຄ່ອຍໆຊື່ນ. ຫຼັງຈາກນັ້ນ ໄປທາງອະນຸກຳມະການກັນເນາເນາະ. ຕອນນີ້ຖືວ່າມາກັນແລ້ວເນາະ. ຂໍເຊີນເປັນກຽດເຊີນມອບກັນເລີຍເນາະ. ທ່ານຊຽງຖົມ ແລະກະທັງທ່ານນາງສົມພອນ ເພິ່ນກະມີນ້ຳຈິດນ້ຳໃຈເນາະ ມອບເປັນເບຍ. ຂໍສຽງຕົບມືໃຫ້ແດ່ບັນດາແຂກບັນດາທ່ານ. ຈົ້າສາຍໄໝ. ຊົມທ່ານເມຍນ້ອຍ ກິນກ້ວຍຫອມເມຍນ້ອຍແຊບຫຼາຍ ຢາກໃຫ້ເມຍໄດ້ຈັບໄດ້ ສູ່ບ້ານໃຜຄື ໄດ້ດອກເມຍເຮົາ ສະໄໝເປັນສາວລາວຄົນໃຈດີ. ຄັນເວົ້າແບບອ້າຍ ດອກເດີອ້າຍຊິແກ້ໂສກໃຫ້ມີ ຢ່າວ່າສາວນ້ອຍເວົ້າດີ ບໍ່ມັກສາມີ ກໍຜົວລາວລູກເອົາ ເອົາບໍ່ ເອົາກ່ຽວກັນເດີ.